ສະຫວັດດີຄ່ະຄົນໄທ ສະບາຍດີຄົນລາວເດີ. ນີ້ເຮົາກໍພາພີ່ນ້ອງປ້ອງຝາຍເນາະ ມາເລາະບຸນງານເທດສະການພະທາດອິງຮັງເນາະຈ້າ. ເຊິ່ງພະທາດອິງຮັງກໍເປັນພະທາດທີ່ແບບວ່າຄົນນັບຖື ກາບໄຫວ້ບູຊາຫຼາຍເນາະ. ເຊິ່ງພະທາດອິງຮັງນີ້ກໍຕັ້ງຢູ່ນະຄອນໄກສອນ ແຂວງສະຫວັນນະເຂດນັ້ນເອງເນາະ ຕົງຂ້າມກັບຈັງຫວັດມຸກດາຫານນະຄະ. ຄົນຂາຍບັ້ງເຂົ້າຫຼາມກໍຫຼາຍໆ. ນີ້ເຮົາກໍມາຊື້ໝາກເບັງກັບດອກໄມ້ເນາະ ເພື່ອໄປກາບໄຫວ້ບູຊາພະທາດອິງຮັງ. ນີ້ມາກັບໝູ່ສີ່ຄົນເນາະ ລວມທັງຂ້ອຍກໍເປັນຫ້າເນາະ ເຂົາມີຄູ່ເບິດ. ສ່ວນຂ້ອຍມາສາຍດຽວເນາະ ສາຍໂສດ ໂສດຕະຫຼອດປີ ພໍມາລະທໍ້ເນາະ. ບັນຍາກາດກໍຄືແບບວ່າຄົນຫຼາຍແຮງທຸກຄົນ ບາງຄົນກໍມາເປັນຄູ່ ມາເປັນຄອບຄົວເນາະ. ຢູ່ແຂວງສະຫວັນນະເຂດນີ້ມີພະທາດອິງຮັງກັບພະທາດໂພນເນາະ ເປັນແບບວ່າພະທາດທີ່ສັກສິດກວ່າໝູ່ເລີຍໃນສະຫວັນນະເຂດ. ບໍ່ວ່າຈະເປັນແຂກຕ່າງຖິ່ນຕ່າງເມືອງເນາະ ກໍມາໂຮມກັນຢູ່ນີ້. ຫຼັງຈາກເຮົາກາບໄຫວ້ແລ້ວນະ ເຮົາກໍໄປເລາະເນາະບັດນີ້. ນີ້ຄືກອງເຟືອງທີ່ເພິ່ນປະດັບປະດາເດີ. ມາກິນເຂົ້າປຸ້ນກັນບັດນີ້ ຖ້ວຍລະ 30,000 ກີບ ຫຼືປະມານ 50 ບາດນັ້ນເອງເນາະ. ຫຼັງຈາກກິນອີ່ມແລ້ວ ເຮົາກໍເລາະເນາະ ເລາະບູດບັດນີ້ ໄປຫາພໍ່ຄ້າຫຼໍ່ເນາະ ກັບເຈ້ໜອມ. ຄືແບບເຈ້ໜອມຕົວຈິງສວຍມາກທຸກຄົນ ແບບໃນຄລິບເລີຍ ແບບສ້າງສຽງຫົວເລາະໃຫ້ກັບທຸກຄົນເລີຍເນາະ. ເປັນສາວທີ່ແບບເຟຣນລີ ເຟຣນລີ ໜ້າຮັກຫຼາຍ. ຂ້ອຍເບິ່ງລາວຍາມໃດຫົວຍາມນັ້ນ ແຕ່ລະຄລິບລາວໃນເຟສບຸກ. ຫຼັງຈາກນັ້ນເຮົາກໍໄປໂຊນຂອງກິນກັນຕໍ່ ເພື່ອຊື້ແນວກິນເນາະບັດນີ້. ໄປເລາະມາກໍມາເຕະຕາຂະໜົມໄທ ມັນເປັນອະໄລທີ່ແປກໃໝ່ມາກ ລາວກໍເລີຍຊື້ກັບໄປບ້ານ. ອີ່ຫຍັງບໍ່ເຄີຍກິນ ຂ້ອຍກໍຢາກລອງເນາະ ຂ້ອຍກໍເລີຍຊື້ກັບໄປບ້ານເລີຍ. ເປັນຮ້ານຂະໜົມເນາະ ເຊິ່ງຈະມີຄົນລາວຄົນໄທຂາຍເຄື່ອງເນາະ ເຊິ່ງອາຫານກໍຢາກແພງນິດໜຶ່ງ ເພາະວ່າຄ່າເຊົ່າແພງເນາະ. ມາເລາະງານຫັດຖະກຳລາວກັນຕໍ່ເນາະທຸກຄົນ ບັດນີ້ສວຍກະຍັງຢູ່ໃດ໋. ຄົນຫຼາຍມາກ ເລາະໄປເລາະມາຈົນປວດຂາພີ່ນ້ອງເອີຍ. ເຮົາກໍໄດ້ປາໝຶກເນາະ ກັບບັ້ງເຂົ້າຫຼາມສາມບັ້ງ ລູກອີ່ຫຍັງແຫຼະ ຂະໜົມໄທນະ. ຮູ້ສຶກວ່າກໍຄຶກຄື້ນຢູ່ເນາະປີນີ້ ເພາະວ່າອິນຟູໃນເຟສບຸກກັບຕິກຕັອກມາຫຼາຍເນາະ. ແລ້ວເຮົາກໍມາໜ້າເວທີເພິ່ນສະແດງສິລະປະເນາະ ຟ້ອນລາວໆເຮົາ ການສະແດງໂຊຂອງສະຫວັນນະເຂດ. ແລ້ວກໍໃກ້ເວລາຊິກັບບ້ານແລ້ວເດີບັດນີ້. ໄປເຈີກັນຄລິບໜ້າເດີທຸກຄົນເດີ. ດີຈ້າ.